ສະບາຍດີທ່ານຜູ້ຊົມທີ່ມີກຽດທຸກໆທ່ານ. ມື້ນີ້ຂ້າພະເຈົ້າມີຂ່າວການເມືອງລະຫວ່າງປະເທດ ຈະມານຳສະເໜີໃຫ້ບັນດາແຂກບັນດາທ່ານ. ໂດຍຫຼັງຈາກພົບປະປະທານາທິບໍດີ ໂດນັລ ທຣຳ ຄັ້ງທີສອງທີ່ຫວຽດນາມ ໃນອາທິດທີ່ຜ່ານມາ, ໃນທີ່ສຸດຊ່ວງເຊົ້າມືດທີ່ຜ່ານມາ, ທ່ານ ຄິມ ຈອງອຶນ ກໍໄດ້ເດີນທາງເຖິງນະຄອນຫຼວງປຽງຢາງເປັນທີ່ຮຽບຮ້ອຍ. ແຕ່ປາກົດວ່າສື່ຂອງເກົາຫຼີເໜືອລ່ຽງທີ່ຈະວິຈານສະຫະລັດ, ເຖິງວ່າທັງສອງຜູ້ນຳບໍ່ສາມາດບັນລຸຂໍ້ຕົກລົງນຳກັນໄດ້ກໍຕາມ. ສຳນັກຂ່າວ KCNA ຂອງທາງການເກົາຫຼີເໜືອໄດ້ເຜີຍແຜ່ພາບຂອງ ຄິມ ຈອງອຶນ ຜູ້ນຳສູງສຸດ ເດີນທາງໂດຍຂະບວນລົດໄຟກັນກະສຸນກັບມາເຖິງນະຄອນຫຼວງປຽງຢາງ ໃນເວລາ 3 ໂມງເຊົ້າຂອງຄືນທີ່ຜ່ານມາ, ພ້ອມບັນຍາຍວ່າເປັນການເດີນທາງຫຼັງປະສົບຄວາມສຳເລັດໃນການຢ້ຽມຢາມຫວຽດນາມຢ່າງເປັນທາງການ ແລະ ບໍ່ໄດ້ກ່າວເຖິງສະຫະລັດ. ຂະນະດຽວກັນ, ສື່ຂອງເກົາຫຼີໃຕ້ໄດ້ຢືນຢັນວ່າ ທ່ານ ຄິມ ຈອງອຶນ ບໍ່ໄດ້ແວ່ພັກລະຫວ່າງທາງກັບເພື່ອພົບປະປະທານປະເທດຂອງ ສປ ຈີນ ຢ່າງທີ່ມີການຄາດການໄວ້ກັນກ່ອນໜ້ານີ້. ນອກຈາກນີ້, ເປັນທີ່ໜ້າສັງເກດວ່າ ສື່ຂອງເກົາຫຼີເໜືອເລືອກທີ່ຈະບໍ່ວິຈານທຣຳ ຫຼື ສະຫະລັດ ເຖິງການປະຊຸມທີ່ຮ່າໂນ້ຍຈະລົ້ມເຫຼວກາງທາງກໍຕາມ. ມັນສະທ້ອນໃຫ້ເຫັນວ່າເກົາຫຼີເໜືອອາດຢູ່ລະຫວ່າງການຕັດສິນໃຈວ່າຈະເຮັດແບບໃດໃນການເຈລະຈາໃນຄັ້ງຕໍ່ໄປ. ໂດຍໜຶ່ງໃນເວັບໄຊໂຄສະນາຊວນເຊື່ອຂອງເກົາຫຼີເໜືອ ໄດ້ຮຽກຮ້ອງໃຫ້ມີການເພີ່ມບັນຍາກາດແຫ່ງສັນຕິພາບຢູ່ແຫຼມເກົາຫຼີ ໂດຍການໃຫ້ເກົາຫຼີໃຕ້ຍົກເລີກການຊ້ອມຮົບຮ່ວມກັບກອງທັບຕ່າງຊາດ ແລະ ລະງັບການນຳອາວຸດນິວເຄລຍ ແລະ ອາວຸດຕ່າງໆເຂົ້າມາໃນປະເທດ. ສ່ວນສະຖານີໂທລະທັດ KCNA ລາຍງານກ່ອນໜ້ານີ້ວ່າ ທ່ານ ຄິມ ກັບ ທຣຳ ຕົກລົງທີ່ຈະເຈລະຈາຢ່າງສ້າງສັນຕໍ່ໄປ ແລະ ຜູ້ນຳເກົາຫຼີເໜືອໄດ້ສັນຍາວ່າຈະພົບທຣຳອີກໃນອະນາຄົດ. ທາງດ້ານປະທານາທິບໍດີ ມຸນ ເຈອິນ ກ່າວໃນວັນນີ້ວ່າ ເພິ່ນຍັງຄົງໝັ້ນໃຈໃນຄວາມພະຍາຍາມທາງການທູດເພື່ອປົດນິວເຄລຍໃນແຫຼມເກົາຫຼີ ຫຼັງຈາກມື້ວານນີ້ຕ້ອງຮຽກປະຊຸມສະພາຄວາມໝັ້ນຄົງຂອງຊາດເປັນຄັ້ງທຳອິດໃນຮອບພຽງ 9 ເດືອນ, ຂະນະທີ່ທຣຳລົມໂທລະສັບກັບ ມຸນ ເຈອິນ ຂໍໃຫ້ເພິ່ນເຮັດໜ້າທີ່ເປັນຄົນກາງເພື່ອລົດແງ່ມຸມທີ່ແຕກຕ່າງກັນລະຫວ່າງສະຫະລັດກັບເກົາຫຼີເໜືອ.